ລືມກິນແລ້ວເນາະ. ເຈົ້າກໍບີບເຮົາກ່ອນຕິ ເຈົ້າຍັງດູດຂຶ້ນ ບີບໃຫ້ມັນຄຸງພຸ້ນ. ໂອ້ ມັນເລິກນະ. ຮະ? ມັນຊິຂຶ້ນຊະວ່າເຈົ້າບີບໃຫ້ມັນຄຸງນະ. ເອີ ມັນຂຶ້ນນະ. ກິນຈັກເຊັນແຫຼະນີ້? ເອີ ບຸນມີ ບຸນມີຕົກ. ອັນນີ້ໝົດຈັກອັນນັ້ນແລ້ວສະລອຍ? ກໍໝົດອັນນີ້ແລ້ວກໍ ເຮົາຕ້ອງຕີ ດຽວ ອັນ ສ່ຳເລີເລກເພິ່ນແຫຼະ ຊີ້ໃຫ້ເຮົາເບິ່ງແດ່. ສ່ຳນີ້ແຫຼະ ພໍແລ້ວ. ກິນຫຼາຍກໍປະຢັດເດ້ເນາະ ເຈົ້າກໍ ຂົມບໍ່ລົດຊາດມັນ? ມັນເປັນໃດລົດຊາດ? ຂົມ. ຄັນຫວານເຂົາກໍມີເອີ້ນຢາເນາະ. ເອົາ ອັດໄວ້ຊະ. ເອີ ກິນເຂົ້າແລ້ວບໍ່ນີ້ຮະ? ກິນ. ຈາກັບໄປເລີຍເດ້. ກິນປາ. ໂອ້ ກິນປູກິນປາ. ບຸນມີຄັບ ສະຫວັດດີຄ່ະ ບຸນມີ. ເອີຍ ພີ້ໆໆ ບຸນມີ ບຸນມີ ນຸ່ງໃນເສື້ອນີ້. ດຶງເສື້ອຂຶ້ນ. ໄປຊັກປາເມື່ອວານ ເອົາໄປອີກເດີຕອນແລງ. ສະໄອ້ເສື້ອ ເຈົ້າວ່າສະນະ. ຢ່າວ່າຊື້ເອົາແມ່ນນະ. ບໍ່ຊື້ ມັນບໍ່ມີ. ເອີ ຢ່າວ່າຊື້ເອົາລະເຮັດເອົາຂີ້ຕົມມາທາຄູ່. ເອີ ສະປາ ສະຢູ່ນອກຕົວເອງນະ. ເອີ ແຫ້ງແລ້ວບໍ່? ມັນແຫ້ງ. ເອີ ປາຊ່ຳນີ້ຍັງບໍ່ໄດ້ສັກ ຊ່ຳແຂນ. ເລິກບໍ່ນ້ຳນະ? ນ້ຳຊ່ຳ ຢູ່ເຊີນັ້ນ ຢູ່ພາຍຂອງນີ້. ເອີ ພາຍບ່ອນນາພໍ່ມ່ວງນີ້. ເອີ ເອີ ຕອນຈັກໂມງລະຊິໄປນີ້? ຕອນຄ່ຳ. ຕອນຄ່ຳ. ພໍ່ໃຫຍ່ເກີດ ເພິ່ນກໍບໍ່ໄດ້ຊື້ເບຍຊື້ເຫຼົ້າ ແຕ່ວ່າດຽວນີ້ກໍໄດ້ ບໍ່ ຜ່ອນເບົາແລ້ວລະວ່າ. ບໍ່ໄດ້ເຮົາເລີຍ. ເອື້ອຍພອນວິໄລລາວກໍມີໝາເລີຍເດ້. ເອື້ອຍພອນວິໄລລາວຮ້າຍບ່າວລາວເດ້ມື້ນັ້ນ. ຮ້າຍຫຍັງ? ເອົາ ຮ້າຍທີ່ວ່າເອົາສາວແດງໄປເດ້. ເອີ ເອີ ສາວແດງເມືອເຫີນນັ້ນເດ້. ຫຼາຍຢ່າງແລ້ວລະເວົ້າເຊີ ລາວມີໝາແລ້ວຕິທາງນີ້. ບໍ່ ບໍ່ຊິບອກລະພັງ. ເອີ ຮ້າຍລູກໄດ້. ເອົ້າ ແບບເອື້ອຍພອນວິໄລໄປເວົ້າເຮີລາວຫຼາຍຢ່າງຫັ້ນແຫຼະ. ເວົ້າແບບວ່າຮ້າຍເຮີມ້າງເຮືອນມ້າງຊານນີ້ອີກ ເຫັນ FC ວ່າ ຮ້າງເຮືອນນາງແດງ ມ້າງເຮືອນເອື້ອຍພອນວິໄລຮະ. ເອີ ບ່າວລາວມ້າງນີ້ບໍ່ຢາກໄດ້. ຄືເວົ້ານະ ບໍ່ຈັກນຳລາວແຫຼະ ຈັກລາວຮ້າຍລາວຄຽດເພິ່ນແຫຼະ ລາວກໍເວົ້າເພັ່ງໆເຊີບ່າວລາວ ເພິ່ນລະຊິຢ່າເຮົາແຫຼະ ເຂົາເອີ້ນວ່າແນວເລີເອົາບ້ານເຮົາ. ອັນນີ້ໄປນະ ເບິ່ງແດ່ເພິ່ນຊ່ອຍຊື້ເຂົ້າຊື້ນ້ຳ ຫາຜູ້ຫຼັກຜູ້ໃຫຍ່ມາເຮັດເຮືອນເຮັດຊານເຮີ. ເອີ ມັນບໍ່ຢາກໄດ້ເຮືອນເນາະ. ຄົນ ເຈົ້າວ່າເປັນຄົນແນວເລີແຫຼະ ເອົ້າ ຕາມຄວາມຄິດເຫັນຂອງເຈົ້າ. ຄືຄົນເປັນບ້າ. ເອີ ຄົນເປັນບ້າ. ເຂົາເອີ້ນວ່າ ຄັນຢູ່ປະເທດໄທເຂົາເອີ້ນວ່າຄົນເນລະຄຸນ. ເອີ ຄັນຢູ່ປະເທດລາວເຂົາເອີ້ນວ່າຄົນບໍ່ຮູ້ຈັກຄຸນຄົນນັ້ນແຫຼະ. ທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງປ້າລຸງທຸກຄົນເດີ FC ທຸກຄົນເນາະ. ມື້ນີ້ກະຂ້ອຍກະໄດ້ມາແຕ່ໄປເກັບກະຕຸກເນາະ ຫາເລາະເກັບກະຕຸກ ກະເລີຍວ່າ ເອີ ໃກ້ໆໜຶ່ງເນາະ ກະເລີຍແວະເຂົ້າມາຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເນາະ ແວະເຂົ້າມາຖາມຂ່າວຖາມຄາວກັນຍາມເຊົ້າ. ຜູ້ໃດເຂົ້າມາແລ້ວກະຊ່ວຍຄອມເມັນເນາະ ສະແດງຄວາມຄິດເຫັນມາໄດ້ ພໍ່ແມ່ພີ່ນ້ອງ ເປັນຈັ່ງໃດກະເນາະ ໄປຕິດຕາມເບິ່ງວິດີໂອກັນເລີຍ ພໍ່ແມ່ພີ່ນ້ອງ. ປ້າບາງຂອບພະຄຸນເດີພີ່ນ້ອງເດີ ຂອບມົກຂອບໃຈ ຂອບພະຄຸນ FC ປ້າລຸງທຸກຄົນທີ່ເຂົ້າມາຕິດຕາມເບິ່ງ ບໍ່ວ່າຈະຢູ່ປະເທດລາວ ແລ້ວກະຢູ່ຕ່າງປະເທດເນາະ. ຢູ່ປະເທດໄທກໍດີ ພໍ່ແມ່ພີ່ນ້ອງ ເປັນແນວໃດເນາະ ຢູ່ດີມີແຮງ ສະບາຍດີປີໃໝ່ອີກເດີ ພໍ່ແມ່ພີ່ນ້ອງເດີເນາະ. ໃກ້ຊິຮອດສົງການແລ້ວເດ້ນີ້ເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ພໍ່ແມ່ພີ່ນ້ອງ. ມື້ນີ້ກະຊິເຮົາໄປຫາແຕ່ເພິ່ນເນາະ ກະຊິເພິ່ນກະຢູ່ເຮືອນຢູ່ຊານຢູ່ ເບິ່ງກະໄດ້ເນາະ ເຫັນເພິ່ນເອົາລູກເອົາເຕົ້າຢູ່. ຈັກເພິ່ນຊິໄປທາງໃດແລ້ວ ຖືກະຕ່າກະບຸງແຫຼະ. ໄປ ຈັ່ງໃດກໍເຮົາໄປຫາເພິ່ນນຳກັນ ພໍ່ແມ່ພີ່ນ້ອງເນາະ. ເປັນຈັ່ງໃດກໍຊ່ວຍສະແດງຄວາມຄິດເຫັນມາໄດ້. ເພິ່ນຊິໄປຫາຢູ່ຫາກິນຍາມເຊົ້າ. ໂອ້ ພໍ່ໃຫຍ່ເກິ່ງໄປທາງໃດເດ້ ອັນນີ້ເດ້. ໂອ້ ຫາຢູ່ຫາກິນແລ້ວບໍ່ນີ້? ແຍ່ໄຂ່ມົດແດງບໍ່? ເພິ່ນຊິໄປແຍ່ໄຂ່ມົດແດງ ພີ່ນ້ອງ. ກໍພໍໄດ້ຢູ່ບໍ່ ໄປແຕ່ລະມື້ກໍໄດ້? ບໍ່ໄດ້ໄປນະ. ຫາກໍຊິໄປບໍ່? ເພິ່ນຫາກໍຊິໄປ ພີ່ນ້ອງ. ໄປຫາເລາະແຍ່ໄຂ່ມົດແດງເນາະ ກະແຖວບ້ານເຮົາກະອາໄສຫາຢູ່ຫາກິນຕາມທຳມະຊາດ. ຕາມຊ່ວງນີ້ ລະດູນີ້ກໍຄື ຫາໄຂ່ມົດແດງ ຫາຜັກຫວານ ພໍ່ແມ່ພີ່ນ້ອງ. ຜັກຫວານແຖວເຂດເຮົາກໍຍັງພໍຫາໄດ້ຕາມປ່າຕາມດົງຢູ່ເນາະ. ເຂົາກໍຍັງບໍ່ທັນໄດ້ດຸດໄດ້ບຸກເບີກປ່າຫຼາຍ ພໍ່ແມ່ພີ່ນ້ອງ. ກໍຍັງພໍຫາຢູ່ຫາກິນໄດ້ຢູ່ເນາະ. ປະມານນີ້ທຸກຄົນເອີຍ. ສ່ວນຫຼາຍກະຫາໄຂ່ມົດແດງ ຫາຂຽດແຫຼະຊ່ວງນີ້ຫະເນາະ ລະດູແລ້ງທຸກຄົນເດ້. ລະດູແລ້ງ ຝົນກະ ໂອ້ຍ ບໍ່ໄດ້ຕົກທຸກຄົນເດ້. ເບິ່ງແດ່ ໃບໄມ້ໃບຕອກແຫ້ງຫ່ຽວໝົດເລີຍເນາະ. ປະມານນີ້ທຸກຄົນ. ບຸນເພັງໄປໂຮງຮຽນບໍ່ມື້ນີ້? ບຸນເພັງ ແມ່ນໄດ້ເປາະໂຮງຮຽນບໍ່? ປິດປີໃໝ່ແລ້ວເນາະ. ປິດປີໃໝ່ແລ້ວ ພໍ່ແມ່ພີ່ນ້ອງເອີຍ. ບຸນເພັງໄດ້ໄປເຊີມື້ນີ້? ໄປແຍ່ໄຂ່ມົດແດງນຳພໍ່ບໍ່? ມາສະບາຍດີປ້າລຸງແດ່. ໂທ້ ໄມ່ໄດ້ເຫັນເພິ່ນມື້ໜຶ່ງພຸ້ນເດ້ທຸກຄົນເອີຍ. ມື້ໜຶ່ງບໍ່ ຫຼືສອງມື້ແຫຼະ ອັນນີ້ກໍມີຈື່ເນາະ. ສະຫວັດດີຄ່ະ. ມາພີ້ ພີ້ ຈະໜ້ອຍຕົກເດີຫະ. ຕົກເດ້. ເພິ່ນລະຈຸກຜົມງາມມື້ນະ ບໍ່ ເພິ່ນລະຈຸກຜົມມື້ນະ. ມາພີ້ແຫຼະ ສະບາຍດີປ້າລຸງແຫຼະ. ໄມ່ໄດ້ໄປຫຼິ້ນນຳອ້າຍດຳບໍ່? ຢ່າວ່າໄປແຍ່ໄຂ່ມົດແດງນຳພໍ່ຊະດອກ. ໂອ້ ເພິ່ນຫິ້ວນ້ຳສະຄຸໄປນຳບໍ່ຫະ? ແບບແຍ່ໄດ້ແຫຼະ ເພິ່ນເທາະຊະນັ້ນເນາະ. ໂອ້ ໄປນຳພໍ່ບໍ່ຫະ? ໂອ້ ຈົບແທ້ ພໍ່ແມ່ພີ່ນ້ອງ. ຊິໄປຖືເອົາເຂົາ ໂອ້ຍ ລົງທາງນັ້ນເລີຍບໍ່? ມີໃຫ້ເອົາບໍ່ນ້ຳ? ພຸ້ນ ເພິ່ນໄປແລ້ວ ພໍ່ແມ່ພີ່ນ້ອງ. ຈະໄປນຳພໍ່ບໍ່? ບຸນເພັງກໍດຸແທ້ພຸ້ນ ຊິຍ່າງ ໃຫ້ເອົາແມ່ນ້ຳ ເອົາສ່ຳນັ້ນບໍ່ນ້ຳຫະ? ພີ້ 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 ທາງຫົວຄັນໄດພີ້. ຮຽບ ແລ່ນເລີຍບາດນີ້ ດຸເດ້ລະ ມັກໄປຫາຢູ່ຫາກິນ. ນີ້ ມີໃຫ້ເອົາຢູ່ບໍ່ນ້ຳນະບຸນເພັງ? ເອົາສ່ຳນັ້ນພໍ ລ້າງນີ້ກວ່າກະຕຸກກໍໄດ້ ລະບົບນັ້ນເລີຍເນາະ ລ້າງໃຫ້ສະອາດດີກວ່າ. ເອົາແລ່ນ ບາດແລ້ວມາເວົ້າສູ່ຟັງແດ່ເດີ ໄດ້ຫຼາຍໄດ້ໜ້ອຍເດີ. ເອົາມາແລກກັບຂະໜົມເດີ ບຸນເພັງເດີ ຊິຊື້ຂະໜົມມາແລກເດີ. ຈັ່ງຊັ້ນແຫຼະ. ໂອ້ ຄັກຫຼາຍພໍ່ແມ່ພີ່ນ້ອງ. ປາຕິໂທ ໄປໂຄກໄປດົງນະພໍ່ແມ່ພີ່ນ້ອງ. ເດ້ ສາວຫຼອຍ ພີ່ລົງມານັ່ງຢູ່ເຕງພີ້. ໂອ້ ຕະຫຼາດນ້ອຍມາ ເພິ່ນກໍຍ່າງເຊີຍເດ້. ພຸ້ນ ເພິ່ນກໍຍ່າງເລີຍ. ປັນເພິ່ນນະ ເອົາເລີຍ ເລີຍ ເລີຍ ວ່າຊະລອຍ ເປັນເພິ່ນແລ້ວກໍ ກິນຢາພໍລືມ. ໂອ້ ໂອ້ ຢາດີອັນນັ້ນນະບໍ່? ລືມກິນແລ້ວເນາະ. ເຈົ້າກໍບີບເຮົາກ່ອນຕິ ເຈົ້າຍັງດູດຂຶ້ນ ບີບໃຫ້ມັນຄຸງພຸ້ນ. ຮະ ມັນຊິຂຶ້ນຊະບໍ່ ເຈົ້າບີບໃຫ້ມັນຄຸງນະ. ມັນຂຶ້ນ. ກິນຈັກເຊັນແຫຼະນີ້? ບຸນມີ ບຸນມີຕົກ. ອັນນີ້ໝົດຈັກອັນນັ້ນລະສະລອຍ? ກໍໝົດອັນນີ້ແລ້ວກໍ ດຽວ ອັນ ສ່ຳເລີເລກເພິ່ນແຫຼະ ຊີ້ໃຫ້ເຮົາເບິ່ງແດ່. ສ່ຳນີ້ແຫຼະ ພໍລະ. ກິນຫຼາຍກໍປະຢັດເດ້ເນາະ. ເຈົ້າກໍຂົມບໍ່ລົດຊາດມັນ? ມັນເປັນເລີລົດຊາດ? ຂົມ. ຄັນຫວານເຂົາກໍມີເອີ້ນຢາເນາະ. ເອົາ ອັດໄວ້ຊະ. ກິນເຂົ້າແລ້ວບໍ່ນີ້ຮະ? ກິນ. ຈາກັບເພິ່ນເລີຍເດ້. ກິນປາ. ໂອ້ ກິນປູກິນປາ. ບຸນມີຄັບ ສະຫວັດດີຄ່ະ ບຸນມີ. ເອີຍ ພີ້ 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 ບຸນມີ ບຸນມີ ນຸ່ງໃນເສື້ອນີ້. ດຶງເສື້ອຂຶ້ນ. ໄປຊັກປາເມື່ອວານນີ້ ເອົາໄປອີກເດີຕອນແລງ. ສະອີເສື້ອ ເຈົ້າວ່າສະນະ. ຢ່າວ່າຊື້ເອົາແມ່ນນະ. ບໍ່ຊື້ ມັນກໍບໍ່ມີ. ຢ່າວ່າຊື້ເອົາລະ ເຮັດເອົາຂີ້ຕົມມາທາຄູ່. ສະປາ ສະຢູ່ໜອງຕົວເອງນະ. ແຫ້ງແລ້ວບໍ່? ມັນແຫ້ງ. ປາສ່ຳນີ້ຍັງບໍ່ໄດ້ສັກ ສ່ຳແຂນ. ເລິກບໍ່ນ້ຳນະ? ນ້ຳສ່ຳ. ຢູ່ເຊີນັ້ນ? ຢູ່ພາຍຂອງນີ້. ພາຍບ່ອນນາພໍ່ມ່ວງນີ້. ຕອນຈັກໂມງລະຊິໄປນີ້? ຕອນຄ່ຳ. ຕອນຄ່ຳ. ພໍ່ໃຫຍ່ເກິ່ງກໍໄປແລ້ວຫວາ? ໄປ. ປະມານຮອດບໍ່ຕອນບ່າຍ ສ່ຳບ່າຍໂມງ? ຄັນສ່ຳນັ້ນລະຊິລົງໄປພໍ້ກັນຢູ່ພຸ້ນຊະ. ໂດຍ. ໄປອີ່ຫຼີບໍ່ລະ? ຄັນໄປລະເຮົາຊິລົງໄປພຸ້ນ. ເອົາໄປອີ່ຫຼີ ຄ່ຳພຸ້ນຕ້ອງຊິໄປຕອນນັ້ນ. ເປີດເພີມາໄດ້ຄ່ຳບໍ່ມາ? ມາຄ່ຳແຮງໄດ້ແລ້ວ ໄປສາກ ໄປສາກເອົາ. ໂອ້. ເລີ່ມຖືຄຸນີ້ ນ້ຳບໍ່ໄດ້ຫຼາຍ. ກະລິງ ກະລິງຫັ້ນ. ໄປຫາປາເນາະ ໄປສະປາເນາະ. ໄດ້ຫຼາຍເຕີບຢູ່. ໄດ້ຫຼາຍ ພໍໄດ້ກິນ. ໄມ່ໄດ້ຕາກໄວ້ບໍ່? ຕາກແຫ້ງໄວ້. ບໍ່. ເຂົາວ່າຢູ່ພຸ້ນ ຢູ່ແຖວບ້ານຫຍັງກໍ ໜອງພຳ ປາລາຍ ໜອງພຳ ດົງບູນ. ໜອງພຳ. ປານາແສງເຂົານະ. ເຂົາໄປຫາຊອນຫານັ້ນ. ໂອ້ ໄດ້ແລ້ວ. ໄດ້ທາງນັ້ນ. ນີ້ ພີ່ນ້ອງເອີຍ ມາຖາມເພິ່ນ ໄປງົມປາເນາະ. ພໍ່ໃຫຍ່ເກິ່ງນີ້ໄປແຍ່ໄຂ່ມົດແດງແລ້ວ. ໄປແຍ່ໄຂ່ມົດແດງ. ພໍດີເລີຍ ແກງໃສ່ປາເນາະ. ມາຊື້ຂາຍ ໂອ້ ມັນຂາຍ ຂາຍພໍໄດ້ເງິນເນາະ. ບໍ່ໄດ້ກິນ. ຂາຍໄດ້ເງິນຄຳເຍອະ. ເອົາໄວ້. ເພິ່ນກໍບໍ່ໄດ້ຊື້ເບຍຊື້ເຫຼົ້າ ແຕ່ວ່າດຽວນີ້ກໍໄດ້ ບໍ່ ຜ່ອນເບົາແລ້ວລະວ່າ. ໂອ້ຍ ສົງສານແຕ່ບຸນມີນີ້ແຫຼະນີ້ ຍັງມີແຕ່ຮູ້ຈັກພຸ້ນເລີຍ. ຍັງມີແຕ່ເວົ້າວ່າເຢີະກິນເຂົ້າ ຍັງມີແຕ່ວ່າເຢີະກິນນ້ຳ ພໍ່ແມ່ພີ່ນ້ອງເອີຍ. ບຸນມີ ເຢີະເພິ່ນແຫຼະ. ຮະ? ຮະ? ອາບນ້ຳແຕ່ດຶກ. ອາບນ້ຳເນາະ ເບິ່ງຜົມເປະຢູ່ໄດ໋ນະ. ອາບນ້ຳແຕ່ດຶກຈຶ່ງແຂງແຮງເນາະ. ໄຄຢູ່ດອກ ເພິ່ນນີ້ສຸຂະພາບແຂງແຮງ. ປາສ່ຳນີ້ ປາໂທ້ ຕອນນັ້ນທຳບໍ່ໄດ້. ເຮັດແລ້ວ ບໍ່ໄດ້ເອົາແຫຕຶກຊະບໍ່? ບໍ່. ສ່ວນຫຼາຍເຂົາເອົາແຫເອົາຊ້ອນ. ຕອນແລງກໍຊິໄປ ໄປງົມເອົາ. ຄັນໄດ້ເອົາມາຂັງໄວ້ໃຫ້ເບິ່ງແດ່ເດີ. ເອົາຈົງ ເອົາເດີ ກະຈົງ ກະຈົງສ່ຳນີ້. ປາຄໍ່ ປາຄໍ່ໃຫຍ່. ຊ້ອນເອົາເດ້ ແຫນຳພໍ່ນຸດເດ້. ບໍ່ມີ. ມີຄືກັນບໍ່? ພໍ່ມ່ວງເດ້? ມັນຂາດໄປ. ໂອ້ຍ ແຫຂາດຢ່າມັນ ພໍໄດ້ເພິ່ງໃສ່ ພໍໄດ້ງົມ ຕຶກແລ້ວກໍງົມ. ເຈົ້າກໍລົງງົມນະ? ງົມ. ເອົາ ເຂົາກໍໃຫ້ລົງໃກ້ນ້ຳຢູ່ບໍ່? ວັນເພັງກໍໄປໝົດ. ວ່າເຈົ້າກໍລົງໃກ້ນ້ຳໄດ້ບໍ່? ໄດ້ ຊິເປັນຫຍັງ? ເຂົາວ່າລົງໃກ້ນ້ຳບໍ່ໄດ້ ແຕ່ຢ້ານແບບ ໂອ້ ໄດ້ ເປັນຢູ່ນ້ຳນະ. ໂອ້ ບໍ່ໄປນຳ. ໃຜຢູ່ເພິ່ນໄປນຳເນາະ. ໄປ. ຄັນເປັນຜູ້ໃດມາເພິ່ນກໍອຸ້ມຂຶ້ນເທິງສະບາຍແລ້ວເນາະ. ແມ່ນແຫຼະ. ຄືໄປຜູ້ດຽວໄດ້ບໍ່ພີ່ນ້ອງ? ຄັນໄປຜູ້ດຽວເຂົາມີເຮືອອັນນັ້ນເນາະ. ໂອ້ຍ ບຸນມີເອີຍ ຂອງບຸນມີເດ້ ເບິ່ງແດ່ ເຕັມແຂນເລີຍ ຂອງບຸນມີອະ. ໄປຜູກແຂນເຕັມແຂນເລີຍ. ນີ້ໆໆໆ ບຸນມີເອີຍ ຫຼາຍບໍ່ຂອງເຈົ້າຫະ? ເຊີເບິ່ງດູຫະ ຍົກຂຶ້ນ. ເນາະ ວ້າຍ ບຸນມີແຂນພະເລີຍ. ຫຼິ້ນຜູ້ດຽວແລ້ວ ບັດນີ້ເອື້ອຍກໍໄປຫາແຍ່ມົດແດງແລ້ວ ພີ່ນ້ອງ. ມັນເພັງແລ້ວບໍ່ໄດ້ກິນເຂົ້າເລີຍ. ໄປແລ້ວ. ເຈົ້າຄືມີເອົາເຂົ້າໃຫ້ເພິ່ນ ນ້ຳກະຖືເອົາໜ້ອຍດຽວ. ຢາກເອົາ. ໂອ້ ມັນໄຫ້ເດ້ເດັກນ້ອຍ ແມ່ນບໍ່ນະ? ໂງ່ຫັ້ນນະເນາະ. ແມ່ນ ເຂົ້າບໍ່ໄດ້ກິນອີກ. ໂຕ ຂ້ອຍກໍຍັງບໍ່ທັນໄດ້ກິນຄືກັນແຫຼະດຽວນີ້. ແຕ່ວ່າໃຄຢູ່ດອກ ຄືເດັກນ້ອຍກໍ ໂອ້ ອັນຕະລາຍເດີ. ຕອນແລງລະຊິໄປຫາກິນເນາະ. ຕອນນີ້ນີ້ຄືບໍ່ໄດ້ໄປເນາະ. ບໍ່ໄດ້ໄປ ຜົວໄປ. ໄປແຍ່ມົດແດງພໍໄດ້ເງິນ. ວານນີ້ລາວໄປເສຍສະຫວັນນີ້. ໄປ. ພໍ່ໃຫຍ່ເກິ່ງ ຜົວເຈົ້າ ໄປໃສ? ມື້ນີ້ໄປແຍ່ໄຂ່ມົດແດງມື້ນີ້ເນາະ. ໄປແຍ່ກໍພໍໄດ້ຢູ່ເນາະ ບາງຄົນເຂົາກໍແຍ່ມາຂາຍອັນນັ້ນເນາະ. ໄດ້. ໄດ້ເດ້ ໄປຂາຍອັນນັ້ນແຫຼະ. ເກືອແປ້ງນົວ. ຊື້ແລ້ວຕິ ເກືອແປ້ງນົວ. ຕິ ລັບເອົາອັນນີ້ເດ້ ເປັນແມ່ຫຼາຍເດ້. ນີ້ FC ວ່າ ຄັນວ່າມີຜົວແລ້ວກໍຕ້ອງຜົວເປັນຄົນຮັບຜິດຊອບຄອບຄົວ ເພິ່ນວ່າ. ຄັນຊິໃຫ້ແຕ່ຜູ້ອື່ນ ຢ້ານແບບວ່າຊິຕິດເປັນນິໄສເນາະ ແບບຄົນອື່ນຊ່ອຍນະ. ກໍແມ່ນ ພໍ່ແມ່ພີ່ນ້ອງ. ສ່ວນຫຼາຍວ່າວ່າງເຂົ້າມາຖ່າຍກໍເຫັນແຕ່ແບບເວົ້າແຕ່ແບບຄວາມທຸກຄວາມຍາກສູ່ຟັງນະ ພໍ່ແມ່ພີ່ນ້ອງເນາະ. ກໍຂໍໂທດຂໍອະໄພພີ່ໆ FC ທຸກຄົນເດີ ພໍ່ແມ່ພີ່ນ້ອງເດີເນາະ. ກໍນັ້ນແຫຼະ ເພິ່ນກໍພາກັນຊິເອີ້ນວ່າເລີຍ ກໍເປັນຫົວໜ້າຄອບຄົວ ກໍຕ້ອງເບິ່ງແຍງຄອບຄົວ ຄືພີ່ນ້ອງເວົ້າຫັ້ນແຫຼະເນາະ. ຄັນສົມມຸດວ່າເພິ່ນມີມາຖ່າຍແບບຊີ້ເດ ມີເພິ່ນເລີຍມາຊ່ອຍເຫຼືອນີ້ເດ ຊິເຮັດແນວໃດ? ບໍ່ຮູ້. ຈັກຊິກິນຈັກຊິຢູ່ໄປເລີຍແມ່ນບໍ່? ແມ່ນ. ເພາະວ່າຊ່ວງນີ້ ຫາເງິນກໍບໍ່ໄດ້ຄືກັນ. ເຈົ້າຮູ້ຢູ່ບໍ່ເປັນເພິ່ນດຽວນີ້ຫະ ປະເທດໄທ? ຕ່າງປະເທດ ເຂົາມີສົງຄາມໄດ໋ດຽວນີ້ຫະ. ເປັນຫຍັງ? ເຂົາມີສົງຄາມ ເຂົາຫາເງິນບໍ່ໄດ້. ເຈົ້າເຄີຍເຫັນວ່າສົງຄາມເຂົາຍິງກັນນະ? ຜູ້ຍິງ ເຂົາຍິງກັນ ເຂົາຖິ້ມລະເບີດໃສ່ກັນນະ. ເອີ ບໍ່ເຄີຍເຫັນ. ນີ້ ເຈົ້າເບິ່ງດູຢູ່ໂທລະທັດນະ ມີແຕ່ປະເທດລາວເຮົານີ້ເດ້ ຍັງບໍ່ທັນໄດ້ມີສົງຄາມນະ. ເອີ ຍັງຫາເງິນກໍລອດລົ້ມລອດຕາຍຮະ. ປະເທດອື່ນນີ້ຫາເງິນບໍ່ໄດ້ເລີຍເດ້. ບໍ່ແມ່ນວ່າລອດລົ້ມລອດຕາຍເດ້. ມັນເປັນເສິກບໍ່? ເອີ ເສິກຫັ້ນແຫຼະ. ໃຜບໍ່ຮູ້ຈັກສົງຄາມກໍເສິກຫັ້ນແຫຼະ ຕີເສິກຫັ້ນແຫຼະ ອັນນັ້ນແຫຼະ. ແມ່ນ. ເອີ ເຂົາຫາເງິນບໍ່ໄດ້ເດ້. ຫາເງິນບໍ່ໄດ້ເລີຍ. ເອີ ເນາະ ຜູ້ນີ້ ມີໃຫຍ່ໄວ ຮຽນໜັງສື. ຕ່າງປະເທດເພິ່ນແຮ່ງມີເສິກ ມີອັນນັ້ນແຫຼະ ສາວລອຍເອີຍ. ຕ່າງປະເທດ. ເອີ ມີສົງຄາມ ບ້ານ ປະເທດໄທ. ທາງການເພິ່ນເອີ້ນວ່າສົງຄາມເນາະ ບ້ານນອກຄອກນາເອີ້ນວ່າເສິກ. ຕີເສິກຕີເສີເນາະ. ຕີເສິກ. ເອີ ນັ້ນແຫຼະ ຕີເສິກນັ້ນແຫຼະ. ຄືມັນເປັນ ເຂົາກໍເລີຍລຳບາກເນາະ ລຳບາກຕໍ່ການຫາເງິນຫາຄຳຫັ້ນແຫຼະ ຈັກຊິຄ້າຊິຂາຍແບບໃດ. ຖືວ່າປະເທດລາວເຮົານີ້ກະມີສົງຄາມບໍ່ ກະມີ ພໍ່ແມ່ພີ່ນ້ອງເນາະ. ສົງຄາມທາງດ້ານການຫາເງິນຫາຄຳນີ້ແຫຼະ ຫາຢູ່ຫາກິນ. ນັ້ນແຫຼະ ເຈົ້າ ຜູ້ທີ່ເພິ່ນຊ່ອຍເຈົ້າກໍຢູ່ ເພື່ອເພິ່ນຊິໄດ້ເງິນມາ. ອັນແຫຼະ ເຄື່ອງຂອງທີ່ເພິ່ນເອົາໃຫ້ກະຕ້ອງຮັກສາ ສາວລອຍເອີຍ. ອັນນີ້ແມ່ນບ່າວບັງສອນດອກ ບ່າວບັງບອກ ຢາກໃຫ້ຮູ້ຈັກເນາະ. ບາງທີ ເອົາໄວ້ຫັ້ນແລ້ວ ຄື ແມ່ນໆ ກໍຕ້ອງຮັກສາເນາະ ສິ່ງເລັກໆນ້ອຍໆ ກະແມ່ນທີ່ເພິ່ນຊື້ໃຫ້ກະຮັກສາແຫຼະ. ຄັນເຮົາບໍ່ຮັກສາເພິ່ນ ຂະໜາດຊື້ວັນເພັງພຸ້ນ ບໍ່ເອົາຊື້ໃຫ້ນີ້ເດ້. ເພິ່ນກໍບໍ່ມີເງິນຊື້ໃຫ້ຕະຫຼອດໃດ. ເຮັດເພື່ອອັນນັ້ນນະ ມັນຊິແກະອອກ. ເອີ ຊິແກະເຮັດຫຍັງລະ? ເສື້ອມັນໃຫຍ່ໂພດຕິ ເສື້ອມັນຫຍານ ເພິ່ນວ່າ ນຸ່ງກໍຊ້ຳບໍ່ໄດ້ນຸ່ງ. ຢ່າ ເບິ່ງໃນຊົງກໍຮາດຕະພຶດຕະພຶດ ຮາດຂຸງເປົາເລີຍເນາະ ຊົງກໍໄດ້. ໂອ້ ມັນຂາດໝົດ ຊົງ. ເຈົ້າກໍມີຫຍິບໃຫ້ເພິ່ນແດ່. ບໍ່ມີອັນນັ້ນ. ມີຮອດເຂັມ. ມີຮອດເຂັມ. ແຕ່ກີ້ແມ່ຂ້ອຍນີ້ ໂອ້ຍ ເພື່ອຊິນັ້ນນີ້ ຊົງຮາດໜ້ອຍໜຶ່ງກໍຫຍິບໃຫ້ແຫຼະ. ໄດ້ຕິດນິໄສຫຍິບເລີຍ ພໍ່ແມ່ພີ່ນ້ອງ. ຊົງຂາດຊົງເຮນກໍຫຍິບ ພໍໄດ້ໃຊ້ກໍໃຊ້ໄປ ເຂດບ້ານນອກຊົນນະບົດປະມານນັ້ນ. ບ່າວລາວດຽວນີ້ຍັງບໍ່ຖ່າຍ. ໄປຖ່າຍຢູ່ພອນວິໄລ. ມີແຕ່ເຮົາເລີຍ ເອື້ອຍພອນວິໄລລາວກໍມີໝາເລີຍໄດ໋. ເອື້ອຍພອນວິໄລລາວຮ້າຍບ່າວລາວເດ້ມື້ນັ້ນ. ຮ້າຍຫຍັງ? ເອົາ ຮ້າຍທີ່ວ່າເອົາສາວແດງໄປເດ້. ເອີ ສາວແດງເມືອເຫີນນັ້ນເດ້ ຫຼາຍຢ່າງແລ້ວລະເວົ້າເຊີ ລາວມີໝາແລ້ວຕິທາງນີ້. ບໍ່ ຊິບອກສະພາ. ເອີ ຮ້າຍແບບໃດ? ເອົ້າ ແບບເອື້ອຍພອນວິໄລໄປເວົ້າເຮີລາວຫຼາຍຢ່າງຫັ້ນແຫຼະ. ເວົ້າແບບວ່າຮ້າຍເຮີມ້າງເຮືອນມ້າງຊານນີ້ອີກ ເຫັນ FC ວ່າ ມ້າງເຮືອນນາງແດງ ມ້າງເຮືອນເອື້ອຍພອນວິໄລຮະ ວ່າເຮີບ່າວລາວມ້າງນີ້ ບໍ່ຢາກໄດ້. ຄືເວົ້ານະ ຈັກນຳລາວແຫຼະ ຈັກລາວຮ້າຍລາວຄຽດໄປເລີຍແຫຼະ ລາວກໍເວົ້າເພັ່ງໆເຊີບ່າວລາວ ເພິ່ນລະຊິຢາກເຮົາແຫຼະ ເຂົາເອີ້ນວ່າແນວເລີະ ເອົາບ້ານເຮົາ ອັນນີ້ໄປນະ ເບິ່ງແດ່ ເພິ່ນຊ່ອຍຊື້ເຂົ້າຊື້ນ້ຳ ຫາຜູ້ຫຼັກຜູ້ໃຫຍ່ມາເຮັດເຮືອນເຮັດຊານເຮີ. ມັນບໍ່ຢາກໄດ້ເຮືອນເນາະ. ຄົນ ເຈົ້າວ່າເປັນຄົນແນວເລີະແຫຼະ ເອົ້າ ຕາມຄວາມຄິດເຫັນຂອງເຈົ້າ. ຄືຄົນເປັນບ້າ. ເອີ ຄົນເປັນບ້າ. ເຂົາເອີ້ນວ່າ ຄັນຢູ່ປະເທດໄທ ເຂົາເອີ້ນວ່າຄົນເນລະຄຸນ. ເອີ ຄັນຢູ່ປະເທດລາວ ເຂົາເອີ້ນວ່າຄົນບໍ່ຮູ້ຈັກຄຸນຄົນນັ້ນແຫຼະ. ເອີ ເຂົາຊ່ອຍເຫຼືອ ເຂົາມາເບິ່ງມາແຍງກັນຈັ່ງ ຮ້າຍ ຄົນມາຫຼາຍຫັ້ນ ເຂົ້າຮຽນແລ້ວ ຕອນນັ້ນມັນເປັນສາວ. ໂອ້ຍ ເຂົ້າກໍເຂົ້າຊື່ໆຫັ້ນແຫຼະ ບ້ານເຮົາ ມັນບໍ່ເປັນຫຍັງ ມັນບໍ່ຮູ້ຈັກນະ ເອົາງ່າຍໆກໍໄດ້ ເຂົ້າຢູ່ ແຕ່ວ່າມັນ ການສຶກສາມັນກໍຍັງດ້ອຍພັດທະນາ ເອົາງ່າຍໆກໍໄດ້. ເອີ ເຮງມຽງແລ້ວ ໄປຢູ່ໃສ? ຈັກແຫຼະ ກໍເລີຍວ່າເພິ່ນຮ້າຍແບບຊັ້ນເລີຍ ກໍເລີຍເຂົ້າບ່າວລາວກໍຄືຊິບໍ່ໄດ້ເຂົ້າມາ ບໍ່ກ້າເຂົ້າມາແຫຼະ. ເຈົ້າກໍຢ່າເຮັດແບບຊັ້ນແຫຼະ ສາວລອຍ. ເປັນຄົນເນລະຄຸນຄົນ ເບິ່ງ ເຈົ້າເຄີຍເຫັນເພິ່ນບໍ່ ທີ່ເພິ່ນຊ່ອຍເຈົ້ານີ້? ເຄີຍເຫັນໜ້າຕາເພິ່ນຢູ່ບໍ່? ບໍ່ເຄີຍ. ແນ່ ເຂົາເຈົ້າເປັນຄົນເນລະຄຸນຄືເອື້ອຍພອນວິໄລຫັ້ນກໍຈົບແລ້ວເຈົ້າ. ເພິ່ນມີມາມ້າງດອກເຫີນ ແຕ່ເຈົ້າຢູ່ແບບບໍ່ໄດ້ເປັນສຸກຫັ້ນນະ. ບໍ່ມີຄວາມສຸກ ເອົາງ່າຍໆກໍໄດ້ ໄປຮ້າຍເພິ່ນ ຮ້າຍເພິ່ນນີ້ເພິ່ນ ຄືແນວນີ້ແຫຼະນີ້. ເຈົ້າບໍ່ໄດ້ເຄີຍເຫັນໜ້າເພິ່ນ ມີແຕ່ເພິ່ນເຫັນແຕ່ເຈົ້າ ຕັ້ງແຕ່ຢູ່ຕູບ ຕັ້ງແຕ່ຢູ່ເຮືອນເກົ່າພຸ້ນ. ກໍຖືວ່າດີເດ້ເພິ່ນຊ່ອຍນີ້ ຄັນເຮົາບໍ່ຮູ້ຈັກຄຸນຄົນກໍຄືວ່າຫັ້ນແຫຼະ ແບບເພິ່ນເຮົາມາຖ່າຍກໍບໍ່ໃຫ້ຄວາມຮ່ວມມືເພິ່ນຊີ້ນະ. ບາງທີກໍວ່າ ເອີ ບໍ່ຕ້ອງມາຖ່າຍ ຈັ່ງຊັ້ນຈັ່ງຊີ້ ເຫັນບໍ່ ຄືຕອນນັ້ນທີ່ເຈົ້າເວົ້າຫຼຸດອອກໄປຫາ. ໃຜ? ເອົ້າ ຕອນນັ້ນເຫັນບໍ່ ນັ່ງຢູ່ນີ້ກັບບ່າວນົງຫາ. ມີບ່າວນົງແດ່ ມີເຮົາແດ່ ມື້ນະ ບ່າວນົງຊື້ຢາມາໃຫ້ສາມກ່ອງ ນັ່ງຢູ່ໃນຄັນນາ ຈື່ຢູ່ບໍ່? ແບບນັ້ນແຫຼະ. ເອີ ມີ FC ຫຼາຍໆຄົນກໍເວົ້າຢູ່ວ່າ ເອີ ມີຕ້ອງເຂົ້າໄປຖ່າຍວ່າຊັ້ນ ຄອບຄົວຜູ້ນັ້ນຜູ້ນີ້ຫັ້ນນະ. ແມ່ນຢູ່ທຸກຄົນເອີຍ ແຕ່ກໍຢາກຖ່າຍໃຫ້ເຫັນຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກໍຂອບຄຸນຂອບໃຈຄືເກົ່າຫັ້ນແຫຼະ ທີ່ເຂົ້າມາຮັບຊົມເບິ່ງ ແລ້ວກໍບໍ່ຂ້າມໂຄສະນາ ກໍຖືວ່າເບິ່ງໃຫ້ບ່າວບາງນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ໃຫ້ບ່າວບາງມີລາຍໄດ້ແດ່ ພໍ່ແມ່ພີ່ນ້ອງ. ຄັນເປັນຄົນເນລະຄຸນຄົນແລ້ວກໍແລ້ວແຫຼະ. ຄົນໄທນີ້ຄືເພິ່ນມີມັກສຸດໆ ກໍຄືຄົນເນລະຄຸນ. ໜຶ່ງມາຂີ້ໂຕະ ສອງມາຂີ້ຄ້ານ ສາມມາເນລະຄຸນ. ໂອ້ ເພິ່ນກໍຄືຊິມີມັກແຫຼະ. ມີວ່າຄົນໄທຄົນລາວຄືກັນເດ້ ສາວລອຍເອີຍ ເຂົາກໍມີມັກຄືກັນ. ຄົນລາວກໍຄັນຂີ້ໂຕະກັນກໍແລ້ວແຫຼະ ໄດ້ເຫັນກັນແຕ່ເທື່ອດຽວຫັ້ນແຫຼະ ເທື່ອສອງກໍຈັກແຫຼະ ບໍ່ເຫັນ. ເອີ ໄມ່ເຫັນແລ້ວ ເຂົາມີມາໃກ້ຊ້ຳ. ຄັນເຮັດມີເຂົາເຫັນກໍໄດ້. ບໍ່ ນີ້ເລີກກັນແລ້ວ ບໍ່ໄດ້ໄປຖ່າຍ. ເປັນລະ ຕອນບໍ່ໄດ້. ເອີ ຄືຊິແມ່ນຕິບໍ່? ບໍ່ ນ້ອງບໍ່ໄດ້ໄປ. ແຮ່ງໄມ່ມີເພິ່ນເລີຍເຮົາໄປເດ້ ໄມ່ເຫັນເພິ່ນເລີຍລົງໄປ. ຈັກຊີວິດເປັນຢູ່ແນວໃດແຫຼະ ແມ່ນພາລູກໄປຫາຂໍເຂົ້າແມ່ນຈັກ. ໃຄຢູ່ດອກເຈົ້າ ໄມ່ມີຜູ້ໃດເຮົາມາຊ່ວຍເຫຼືອ ກະພໍ່ໃຫຍ່ເກິ່ງລາວແຂງແຮງ ໄປຫາແຍ່ໄຂ່ມົດແດງຂາຍເນາະ. ເຂົ້ານ້ຳຊ້ຳປາກໍຊື້ນະເຈົ້າວ່າ. ຄົນຕາຍຫັ້ນ ເກັບກັນໄທອີກ. ແນວມັນນະເນາະ ຢູ່ນຳບ້ານນຳເມືອງກໍເປັນຊັ້ນ. ຕອນນ້ອງອີກ ເອົາຜົວເລີຍ. ໂອ້ ໃນຄວາມຮູ້ສຶກເຈົ້ານີ້ເວົ້າວ່າເອື້ອຍພອນວິໄລນີ້ຜີບ້າເລີຍແມ່ນບໍ່? ກະມຸ້ຍບໍ່? ມັນບໍ່ຮູ້ອີ່ຫຍັງ. ເຂົ້າໂຮງຮຽນຫາ ເຂົ້າໂຮງຮຽນແລ້ວບໍ່ຮູ້ອີ່ຫຍັງ. ໄປຊື່ໆ. ແມ່ນໄປຫຼົງຜູ້ບ່າວບໍ່ ໄປໂຮງຮຽນກໍໄດ້? ຄົນໃຫຍ່ຫັ້ນນະ ຄືວ່າມັນຊ່ຳຂ້ອຍນະ. ວ່າແລ້ວເນາະ ເພິ່ນກໍຈັກຊິວ່ານັ້ນເລີຍ ຫຼາຍແງ່ຫຼາຍມຸມ ຄົນເຮົາກໍໄດ້. ຈັກລາວຄິດວ່າແນວໃດ ເອື້ອຍພອນວິໄລກໍໄດ້. ຊິຢາກໄດ້ຜົວລະວ່າ. ບໍ່ ຢາກໄດ້ຜົວ ຊິໄປຫາຜູ້ອື່ນຊິຄື ຫາຍໄດ້ ມັນຍັງໄດ້ຜົວ. ມັນຂຶ້ນປານນັ້ນບໍ່? ມັນຂຶ້ນປານນັ້ນ. ມັນບໍ່ແມ່ນກໍຍອມນະ ຂ້ອຍກໍ ໂທລະສັບກໍມີ ແລ້ວ ເອົາໄປຊັກຫືດຊັກຢາແລ້ວກໍ ພໍຜູ້ກໍຜູ້ແຫຼະ ຄັນວ່າຂຶ້ນປານນັ້ນກໍຈະໄປຫາຜູ້ອື່ນນີ້ກໍຍອມເດີໂຕນີ້. ມັນແມ່ນສັດເດ້ ເປັນສັດ ແຕ່ວ່າມັນຫາກັດໄມ້ກັດຕໍໄປເນາະ. ໂອ້ ຍອມ ຍອມຢູ່ຈ້ະ ມີໄຫວເນາະ ສາວລອຍເວົ້າໂພດ ເຫັນວ່າກໍໄດ້. ແຕ່ຕອນນັ້ນມັນຢາກໄດ້ຜົວ. ຄືເພິ່ນວ່າແນວໃດກໍວັນທີ 9 ເດືອນນີ້ບໍ່ ຄືວ່າເອື້ອຍເຈົ້າຊິມາ ຮູ້ຈັກຢູ່ບໍ່? ໃຜ? ເອື້ອຍເຈົ້າຫັ້ນແຫຼະ ຢູ່ໄທຫັ້ນເດ້. ລາວມາແລ້ວ. ມາແລ້ວບໍ່? ຖາມເຈົ້າຫັ້ນແຫຼະ ເຈົ້າເປັນພີ່ນ້ອງກັນ. ຂ້ອຍແຮ່ງຕາດັງແລ້ວ ຂ້ອຍບໍ່ໄດ້ໄປທາງເລີ. ຂ້ອຍແຮ່ງບໍ່ໄດ້ໄປ. ຂ້ອຍບໍ່ໄດ້ໄປໃສ ແຮ່ງຢູ່ທີ່ເຮືອນ. ເອົາລູກ ອາບນ້ຳໃຫ້ລູກ. ຕອນແລງຫັ້ນໄປເອົາປາອີກ. ໄປງົມເອົາເດ້. ຈັ່ງໃດກໍສູ້ໆເນາະ. ຂ້ອຍແຮ່ງມັນບໍ່ໄກຫັ້ນນ້ຳຊ້ຳ. ຄັນວ່າອັນເຈົ້າໄປອີ່ຫຼີບໍ່ແຫຼະ? ໄປແລ້ວຂ້ອຍຊິລົງໄປລັດພຸ້ນກັບນ້ອງຂ້ອຍ. ໄປອີ່ຫຼີ. ຄັນໄປແລ້ວຂ້ອຍຊິລົງໄປເບິ່ງຫັ້ນນະ ໄປເບິ່ງເຈົ້າ. ສາກ ຕຣົງ ຕຣົງ. ຈັກໂມງລະເຈົ້າຊິລົງໄປ? ຄ່ຳ. ຈັກໂມງລະ? ຊ່ຳບໍ່ 4 ໂມງ? ຊ່ຳນັ້ນແຫຼະ. ປ້າ 4 ໂມງເຈົ້າຊິໄປງົມເພິ່ນເລີທ່ານ? ມັນຕ້ອງໄປແຕ່ປະມານ 3 ໂມງແນວນັ້ນ. 3 ໂມງ ໄປຊິ ອີ່ຫຼີບໍ່ລະ? ຄັນໄປແລ້ວຊິລົງໄປຢູ່ທາງນັ້ນ. ເອົາ ຖາມຜູ້ຂ້ອຍ ຜູ້ຂ້ອຍເວົ້າ ໄປ ໄປກໍໄປ. ບໍ່ລົງໄປທາງໃດເນາະ ມື້ນີ້ບໍ່ເຫັນ. ພາພໍ່ໄປສັກຢາ. ອ້າວ ສັກຢາຢູ່ໃສ? ຢູ່ກັບເນີພຸ້ນ. ມັນເປັນຫຍັງ? ມັນບໍ່ສະບາຍ ປວດກະໂຕ. ໄປສັກຢານະ. ຍ່າງເປັນບໍ່? ຍ່າງໄດ້ຢູ່ ແຕ່ເພິ່ນກະເມື່ອຍແຫຼະ ຕາມພາສາຜູ້ເຖົ້າ. ເມື່ອຍ. ສະບາຍດີວ່າຊິ ສະຫວັດດີຄ່ະ. ເອີ ກົ້ມໃຫ້ເພິ່ນນະ. FC ລືມບຸນມີແລ້ວ. ໂອ້ຍ FC ເພິ່ນຍັງຄິດຮອດບຸນມີ ເປັນຫ່ວງບຸນມີ. ເປັນເພິ່ນ ອັນນີ້ຕຸ່ມຄືເຕັມໝົດອັນນີ້. ໂອ້ໂຫ. ເປັນຕຸ່ມເຕັມໝົດທຸກຄົນ. ຕໍ່ເດືອນ ເປັນຕຸ່ມເປັນຕໍແລ້ວ. ປະມານຄູ່ໜ້າຂ້ອຍເປັນຫຍັງ ຂ້ອຍຈາງ. ບຸນມີ ບຸນມີ ເພິ່ນກະຫຼິ້ນຕາມພາສາເພິ່ນແຫຼະ ພໍ່ແມ່ພີ່ນ້ອງເນາະ. ບຸນເພັງກະ ໂອ້ ດຸນະທຸກຄົນ ເຫັນເພິ່ນໄປນຳພໍ່ເນາະ. ບາຍດີ ຫວັດດີຄ່ະ ຫວັດດີຄ່ະປ້າລຸງເດີ. ລອງຕົກ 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 ບໍ່ໄປ ບໍ່ໄປ ບໍ່ໄປ. ມາພີ້ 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 ບຸນມີ ມາພີ້ລອຍ ມາພີ້ ເຂົ້າມາພີ້ ຍ່າງ ຍ່າງຈະ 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 ຍ່າງ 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 ພໍເດີທຸກຄົນເດີ ເອົາບຸນມີມາຈັບຊາວກ່ອນ ຈະໄດ້ໄປຊິປຸດລົງໄປຕົກນະ. ອັດໄວ້ຊິສຳລັບປະຕູນະ ອັດປະຕູປະຕ່າງຊິ. ອໍ ຈາໂດຍກັບມະມ່ວງບໍ່ຫະ? ເຄີຍກິນຢູ່. ເອີ ກິນສົ້ມແຕ່ເຊົ້າແທ້. ເອີ ເຍີະເດ້ເນາະ ເຍີະມະມ່ວງເດ້. ໝົດແລ້ວບໍ່ມະມ່ວງຫະ? ອັນນີ້ຂ້ອຍບໍ່ຂໍເອົາ. ເອົາມາກິນແດ່ກ່ອນຊະ. ຂ້ອຍກໍເຍີະຄືກັນເດ້ ນ້ຳລາຍແຕກນຳເດ້. ທຸກຄົນ ເຍີະນຳເດ້ເນາະ. ໝົດແລ້ວບໍ່ນີ້ຫະ? ໝົດແລ້ວ. ມາດຽວນະ. ໂອ້ ຊິມີໃຫ້ກິນນຳບໍ່ນີ້? ນີ້ ຈັ່ງໃດຕົກ? ເອົານີ້ ທີ່ເຈົ້າຄືກິນເປັນຕາແຊບແທ້ສາວລອຍ. ຕອນເມື່ອວານນີ້ ກິນແຕ່ຜັກຫວານປາ. ກິນເດີ ກິນເດີ ໄປກິນໄດ້ເດີ ເຈັບທ້ອງນະ. ໂອ້ ຈ້ຳເກີນແມ່ອີກ ແມ່ມ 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 ອາເຈ ເຈ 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 ແນມເບິ່ງອີກ ເອີຍ ນີ້ແມ່ນຖືພາແລ້ວບໍ່? ກິນສົ້ມຍາມເຊົ້າ ເປັນແລ້ວຄືຈະກິນແຕ່ເຊົ້າແທ້? ຫຶ? ຈອນ ຈອນປະໝູດ ແປວ່າເພິ່ນ ຢ່າໃຫ້ເປັນໄຂ້. ບໍ່ໃຫ້ເປັນໄຂ້ ກິນອັນນີ້ແຫຼະ. ເມຍເປັນໄຂ້ແລ້ວກິນອັນນີ້. ຂ້ອຍວ່າຄັນເມຍເປັນໄຂ້ນີ້ ປັດຂີ້ເຫຍື້ອບໍ່ ຂຸດລັກໂຮບໍ່ ຈັ່ງຊີ້ ເຮັດໂຮເຮັດໂຊນນຳ ມັນເປັນໄຂ້ ຍັງແຂງແຮງ. ເຈົ້າວ່າກິນສົ້ມ ມີເປັນໄຂ້ວ່າຊັ້ນ ຕາຍຄັກບາດນີ້. ບໍ່ແຂງແຮງ ຂ້ອຍມັນເຈັບ ເຈັບຫັດອັນນັ້ນ ເຈັບຫັດທ້ອງ. ເຈົ້າແຂງແຮງ ແຂງແຮງ ຂ້ອຍກໍເມື່ອຍ. ເຈົ້າແຂງແຮງກັນແທ້ເນາະ. ພໍສູບນ້ຳພໍໄດ້ ຄືມື້ ຄືມື້. ເອີ ສົມພໍເກີເຈົ້າຍັງໝົດໄຫວເນາະ ເຈົ້າກິນເກີນີ້ເນາະ. ເອີ ເຄີຍຕິດແນ່ ໄວ້ໄປຈ່າຍແລ້ວມັນຍັງ. ຂ້ອຍບອກຢູ່ໃຫ້ໄປຕິດໜີ້ນຳຂ້ອຍນັ້ນ ຫຼັງສົງການ ເອີ ຫຼັງສາມມື້ກໍຈະໄປຈ່າຍ ຂ້ອຍວ່າ. ຂ້ອຍເປີດໃຫ້ຕິດໜີ້ຢູ່ດຽວນີ້ ປິດ ຫຼັງສົງການຂ້ອຍກໍປິດແລ້ວ. ຂ້ອຍເປີດແຕ່ຕອນປີໃໝ່ນີ້ນະ ເປີດໃຫ້ຄົນແບບ ບໍ່ ສົງການ ຕິດໜີ້. ວັນທີເທົ່າໃດມື້ນີ້? ວັນທີ 12 ບໍ່? ສົງການເດ້ຊະ ຊິຮອດແລ້ວ 13 14 15 ໄປນະແມ່ ໄປຕິດນະ. ຫຼັງສົງການກໍປິດໄດ໋ ໄມ່ໄດ້ຕິດໜີ້ໄດ໋. ມີຕິດບໍ່ ບ່ອນເຂົາເປີດໃຫ້ຕິດນະ? ບັດນັ້ນກໍມີຫຍ້າແລ້ວ ມີເງິນມີຄຳ ເພິ່ນກໍເອົາໄປເຮີບັດນັ້ນ. ຜູ້ໃດຫາເງິນຫາຄຳແລ້ວກັນ ເອີ ແມ່ນນ້ອຍໄປງຸບງຸບງຸບໄປຫາໜໍ່ໄມ້. ເຈົ້າກໍໄປຫາໜໍ່ໄມ້ມາຂາຍ ສາວລອຍ. ແມ່ນເຮົາດັງແລ້ວບໍ່ຫະ? ເຮັດເພື່ອນະ ໄລ່ໄກ່. ໂອ້ ໄລ່ໄກ່ນີ້ນະ. ໂອ້ ເຫັນດີແທ້. ໂອ້ ໄລ່ເປັນກວ່າຮອດແມ່ພຸ້ນເດ້. ເຊີເຊີເພິ່ນວ່າ ໄລ່ໄກ່ໄວ້ ໄລ່ໄກ່ໄວ້ ໄລ່ໄກ່ ໄລ່ໄກ່. ມື້ນີ້ ມື້ນີ້ບໍ່ໄດ້ໄປໃສ. ໂອ້ ເພິ່ນຊິໄປໃສເດ້. ຂ້ອຍບໍ່ວ່າງກໍຫາເລາະເກັບກະຕຸກມາພີ່ນ້ອງເອີຍ ກໍເລີຍເຮົາມາຫາເພິ່ນ. ຈັກໜ້ອຍກໍບໍ່ວ່າງກໍເລາະເກັບກະຕຸກມາອີກນະ. ຕິໂທ ໂອ້ ກິນເຂົ້າແລ້ວ ກິນເຂົ້າແລ້ວກິນສົ້ມເນາະ ເຈົ້າກໍໄດ້ ກິນສົ້ມ. ກິນເປັນຕານ້ຳລາຍແຕກ ນ້ຳລາຍໄຫຼແທ້. ເອົາຫ້ອງຄຳໃຫຍ່ໆເບິ່ງດູນະ. ປາຕິໂທ ເປັນຕາແຊບເຄັດແຮວນຳເດ້. ເອີ FC ວ່າແນວນີ້ເດີ ເພິ່ນວ່າ ຖ້າເຈົ້າຊິຕົ້ມເຂົ້າ ຕົ້ມໄຂ່ ຫຼືວ່າຈະຍຳ ຍຳເຂົ້າໃສ່ໄຂ່ນະ ບໍ່ຍຳກໍໄດ້ເພິ່ນວ່າ. ຈະຕົ້ມ ເຈົ້າຮູ້ຈັກບໍ່ໄຂ່ລວກ? ໄຂ່ໝົດແລ້ວຕົ້ມມັນຈະໄດ້. ບໍ່ ຕອນມັນຍັງນະ ຕອນມີເງິນນະ. ນີ້ ປາເຈົ້າຫຼຸດແລ້ວສາວລອຍ ນີ້ ເອົ້າ ໝໍຄວາມ ນີ້ ໃຫ້ເຮີດດຽວນີ້ ເນາະ ກິນແລ້ວຈະມີໄວ້ດີ. ນີ້ ຄວາມໝົດແລ້ວບໍ່ຫາ? ຄວາມໝົດ. ແກງປາ ເພິ່ນວ່າແກງປາຄໍ່ໂຕບັກໃຫຍ່ ຄວາມໝົດແລ້ວທຸກຄົນ. ໂອ້ຍ ຢາກກິນປາຄໍ່ ຊິປັດຄໍຕາຍພຸ້ນ. ກິນໝູນີ້ກໍຊິປີກຫຼາຍ ປີກໃຫຍ່ບັກໃຫຍ່ພຸ້ນ. ບໍ່ ເຮົາຕ້ອງແຂນໄວ້ສາວລອຍ ແຂນໄວ້ແລ້ວອັດໄວ້. ແມ່ນວ່າຢູ່ເຊີນະ ເປັດໄກ່ມັກຂຶ້ນເຫີນ ເພາະນັ້ນບັກສູງໆໜຶ່ງເນາະ. ຂຶ້ນ ບິນຂຶ້ນໄດ້ເຊີຍ. ຄັນວ່າເຫີນຕ່ຳນີ້ ໂອ້ຍ ຂີ້ຄ້ານໄລ່ໄກ່ເລີຍທຸກຄົນເດ້. ອັນນີ້ເພື່ອປູກເຫັນອີມິວແດ່ສົງການ. ໂອ້ ຈັກ ຄືຂ້ອຍເວົ້າ ເຂົາບອກຂ້ອຍ ມັນຫາເງິນນີ້ຂ້ອຍບໍ່ໄດ້. ໄປໄທເດ້ ເພິ່ນຫາແບບນີ້ບໍ່ໄດ້ ເງິນທີ່ຂ້ອຍຫາ. ບໍ່ ອັນໃນຄວາມຮູ້ສຶກເຈົ້າກັບເອື້ອຍພອນວິໄລນີ້ເປັນແນວໃດກໍ ທີ່ເຮົາເວົ້າສູ່ຟັງຫັ້ນເດ້ ທີ່ເພິ່ນຮ້າຍບ່າວລາວ ໃນຄວາມຮູ້ສຶກເຈົ້າ? ຂ້ອຍບໍ່ໄດ້ຮ້າຍລາວ. ບໍ່ ໃນຄວາມຮູ້ສຶກເຈົ້າ ອັນກັບເອື້ອຍພອນວິໄລນີ້ ເຈົ້າຮູ້ສຶກວ່າແນວໃດລະ ທີ່ເພິ່ນຮ້າຍບ່າວລາວ? ຮ້າຍບ່າວລາວ. ຢ່າເຂົາ. ເຈົ້າມີເປັນຫ່ວງລາວບໍ່ລະ ເອື້ອຍພອນວິໄລ? ເປັນຫ່ວງ. ເປັນຫ່ວງບໍ່? ບໍ່ມີຜູ້ໃດເຂົ້າໄປຫາລາວເລີຍເດ້ບັດນີ້. ແຕ່ກີ້ລາວມັກໄປຂໍເຂົ້າຕິ ອຸ້ມລູກໄປຂໍເຂົ້າຕະ. ເອີ ໄປຂໍເຂົ້າ. ໄປນອນ ຂໍເຂົ້າໄປນອນ. ນີ້ລາວເວົ້າຢູ່ ໄປນອນມື້ສອງມື້ພຸ້ນແຫຼະ ກະຍ້ອນປ້າລາວເອງຫັ້ນແຫຼະ ເວົ້າເອງເນາະ. ຄັນປ້າລາວສະຫງົບໄດ້ ມັນກະບໍ່ເປັນ. ມັນກິນຫຍັງເລີຍ ມັນບໍ່ຢາກ ເຈົ້າຄືມີເອົາໄວ້ດີແທ້ໝໍນະ. ໂອ້ ຮ້າຍມີຈັກອັນນີ້ ຮະ ມີໄດ້ຂະໜົມມາເຮີ ຮ້າຍມີຈັກສະຫຼອຍ ແມ່ນນະ. ມັນມີແຊບບໍ່ລອຍ? ແອມບໍ່? ແອມບໍ່ນໍ? ແອມບໍ່ນໍ? ຫາເງິນຫາຄຳກໍບໍ່ໄດ້ ຈັກໄປຫາທາງໃດ. ຫາຂຸດຂຽດເດ້ ຫາຂຽດຫາຄຳເລີຍ ເພາະບໍ່ໄດ້ພໍໄດ້ນະ. ໄປຫາຂຽດແລ້ວມັນໄດ້ ເລື່ອງຂ້ອຍເວົ້າແລ້ວ ພວກຂ້ອຍຍອມ ມັນວ່າ ຂ້ອຍໄປຫາເງິນບໍ່ໄດ້ ຂ້ອຍຍອມ. ຍອມແລ້ວ ຍອມແລ້ວ. ແຕ່ຊິເຮັດແນວໃດ ຈັ່ງຊິຢູ່ນຳກັນໄດ້ລະບັດນີ້? ໂອ້ ຢ່າວ່າໄດ້ເງິນຄຳໄມ່ມີລະປະກັນຢ່າກັນ. ໂອ້ ບໍ່ຮູ້ຕົວນັ້ນເດີ. ໂຍ ປະກັນກໍໄດ້ເດີຄົນ. ອາເຈົ້າ ຄົນເຮົາ ຂ້ອຍເຫັນຫຼາຍຄູ່ເດ້ເນາະພີ່ນ້ອງ ກໍຄືເວລາໝົດເງິນໝົດຄຳແລ້ວກໍປະກັນ. ບໍ່ມີເງິນບໍ່ມີຄຳແລ້ວປະກັນ. ປະກັນລະໄດ້ບໍ່ເງິນຄຳ? ມັນປະແລ້ວມັນບໍ່ໄດ້ ໄປຫາຄົນໃໝ່ດີກວ່າ. ເອີ ໄປຫາຄົນໃໝ່ໃຫ້ເຂົາລ້ຽງ. ໂອ້ ມັນກໍດີໂພດເນາະ ບຸນມີເນາະ ເຫັນວ່າກໍຊິເຮັດແຕ່ຄົນອື່ນລ້ຽງ. ມີຄິດຊິລ້ຽງຕົວເອງແດ່ບໍ່? ມີຄິດຊິຫາຜົວໄດ້ ໄດ້ເງິນເປັນ. ໂອ້ ຄັນຂ້ອຍເປັນຜົວນີ້ ຂ້ອຍບອກເລີຍ ຄັນເພິ່ນເລີຍເປັນເມຍຂ້ອຍນີ້ ຂ້ອຍວ່າມີຫາລ້ຽງນີ້ ຂ້ອຍວ່າຫານຳກັນ ຄັນທຸກກໍທຸກໄປນຳກັນ. ເອີ ພວກຂ້ອຍຍອມແລ້ວ ຂ້ອຍຍອມໄປຄືນ. ຂ້ອຍຫາບໍ່ໄດ້ ຍອມແລ້ວ ມັນເຄີຍຊິໄປ ໄປເຊີຍລະບັດນີ້. ບອກເພິ່ນວ່າແລ້ວ ເຈົ້າເບິ່ງຕາຂ້ອຍ ເຈົ້າເບິ່ງຕາເມຍ. ສົບຕາກັນນີ້ເນາະ. ອໍ ມີການສົບຕາກັນນີ້ ຫວານຢູ່ເດ້ເພິ່ນ ຍາມລູກນອນພຸ້ນແຫຼະເນາະ. ເອີ ໂອ້ໂຫ ສົບຕາກັນນີ້ ຕາຍຄັກອັນນີ້. ໂອ້ ເປັນຕາໜ່າຍຄັກເດ້. ຫາເງິນຫາຄຳນະ ມັນບໍ່ພໍໄດ້ ຫາເງິນຫາຄຳ. ມັນບໍ່ພໍໄດ້ ມັນພໍໄດ້. ອ່ະ ຊິເຮັດຈັ່ງໃດ ແຕ່ເກົ່າໄດ້ ຕິດໜີ້ ຕິດໜີ້ ໜີ້ຢູ່ເຂົາກໍຍັງບໍ່ໄດ້ຈ່າຍ. ຈຳເປັນແລ້ວເນາະ ຫົວໜ້າຄອບຄົວແບບນັ້ນ. ເນາະ ຂ້ອຍຫາເງິນບໍ່ໄດ້ ບໍ່ໄດ້ແລ້ວ ຈັກນີ້ນະ ຂ້ອຍຊິໄປທາງໃດ. ຂ້ອຍບໍ່ເຄີຍຢູ່ກັນ ຂະໜາດນ້ຳກິນກໍບໍ່ມີພຸ້ນ ຈະເວົ້າກໍຄັກ. ຕັກ ນ້ຳຊິຊື້ ນ້ຳໃສ່ນ້ຳມັນບໍ່ມີ. ຢ້ຳ ພໍໄດ້ກິນຕະຫຼອດເນາະ. ເອີ ແລ້ວໄປຂາຍໄຂ່ມົດແດງມື້ນີ້ກໍໄດ້ແລ້ວ ລະໄປແຍ່ໄຂ່ມົດແດງ. ແຍ່ມົດແດງ ຂະໜາດຄັນໄຂ່ກໍບໍ່ມີ. ຈຳເປັນແລ້ວ. ເຈົ້າກໍເນາະ. ໂອ້ຍ ຂະໜາດຂ້ອຍບໍ່ມີນ້ຳເດ້ ກິນນ້ຳກອກ. ກິນນ້ຳບາດານກໍໄດ້ ຕົ້ມເອົາ. ບໍ່ໄດ້ຕົ້ມ ຕົ້ມມັນຊິອັນນັ້ນກ່ອນ. ເຂົາເຈົ້າອັດອັນນັ້ນໄວ້ນີ້ ຂ້ອຍວ່າມັນຂຶ້ນມາ ມັນກິນບໍ່ໄດ້. ຮ້ອງດັງໆ ໂລດນະ ຢ່າເກງໃຈ. ຮ້ອງເອົາໂລດ ຮ້ອງເອົາໂລດ. ເອົາ ດຽວມື້ໜ້າພຸ້ນລະທຸກຄົນ. ດຽວມື້ນີ້ກໍເຮົາມາແວະຖາມຂ່າວເພິ່ນຊື່ໆເນາະ ກໍຄື ນັ່ງເວົ້າກັນຊື່ໆເນາະ ຄືມື້ໜ້າ ຕອນຄ່ຳ ເຫັນເພິ່ນຫາເຮັດຢູ່ເຮັດກິນ ແລ້ວບ່າວບ້າງຊິໄປຖ່າຍບັນຍາກາດໃຫ້ເບິ່ງເດີທຸກຄົນເດີ. ມື້ນີ້ຊິຈົບໄປພຽງສ່ຳນີ້ ຂອບໃຈສາວລອຍເດີທີ່ຖ່າຍຄລິບນຳ. ມື້ນັ້ນເປັນເພິ່ນຄືນອນບັດຈະລອງຫງອງຢູ່. ຂ້ອຍ ຕົກໃຈແລ້ວ ຄິດວ່າແມ່ນແລ້ວບໍ່ນີ້ ແຂງແລ້ວບໍ່ວ່າຊັ້ນ. ເມື່ອຍນະ ຫຼືແນວໃດ? ເມື່ອຍ. ມີໝົນເດີກະໂຕບໍ່? ມັນເຮັດຄືວ່າສະບາຍ. ຂ້ອຍກະເອົາເຫັນນອນແຂງວ່າຊັ້ນ ກໍວ່າເປັນເພີ້. ບໍ່ ແຂງຂ້າງນີ້ໜັກຂ້ອຍ. ມັນປວດບໍ່? ມັນປວດ. ພະຍາຍາມຍ່າງຕະຫຼອດລະ ຂຸດຫັ້ນຂຸດນີ້ໄປແຫຼະ ຂຸດຫຼັກຫົງຫຼັກໂຮໄປແຫຼະ. ຈ່ອຍລົງ. ດຽວພໍ່ໃຫຍ່ເກິ່ງບຳລຸງເຮີ້ ຊື້ຂະຕົ້ມຂະໜົມ ຊື້ຢົມຊື້ຢາສັກ ຈັ່ງມີແຮງ. ສູບນ້ຳ ໂອ້ຍ ພໍແຮງ. ແນວມັນແຫຼະເນາະ. ອາບນ້ຳສາມເທື່ອ ສີ່ເທື່ອ ຮ້ອນໆ. ເຈົ້າບໍ່ໄດ້ອາບນ້ຳ? ບ້າ ເຮົາອາບຕັ້ງແຕ່ເຊົ້າພຸ້ນ. ອາບແຕ່ເຊົ້າ. ແຕ່ເຊົ້າ ຕອນເພນນີ້ກະ ຄືຊິເພນກະອາບອີກ ຕອນບ່າຍກະອາບອີກ ຕອນແລງກະອາບອີກ ຄືຊິຄ່ຳກະອາບອີກ. ຂ້ອຍຄືກັນ ບຸນມີເດ້ອາບລະດົກ. ຢ່າຕົກນະຂ້ອຍ. ເພິ່ນເລີຍຊິບໍ່ອາບເນາະ. ໂອ້ຍ ກໍຜູ້ໃດມັນຢູ່ໃນ ດຽວກິນຫຼາຍເດ້ ເກີເຂັມເດ້. ນີ້ຊິເຊາະຕັ້ງແຕ່ເລີຍ. ດຽວເຈັບທ້ອງເລີຍ. ຂ້ອຍວ່າໄປຫາເງິນບໍ່ໄດ້ແລ້ວພຸ້ນ ເຈົ້າໄປໄທແລ້ວພຸ້ນ ບໍ່ໄດ້ເງິນຄຳ. ໂພນະໄປໄທ. ແມ່ນເດ້ ມັນບໍ່ໄປ. ໂອ້ຍ ລາວກໍເປັນຫ່ວງແມ່ຫັ້ນແຫຼະ ບໍ່ມີເງິນມີຄຳ. ໂອ້ຍ ຢ່າເວົ້າຫຼາຍ ສາວລອຍ ໄດ້ແມ່ເດັກນ້ອຍ ເພິ່ນກໍເປັນຫ່ວງໝົດຫັ້ນແຫຼະ. ບໍ່ໄດ້. ມັນເວົ້າ ແຕ່ຕາພາມຍັງເປັນຫ່ວງແມ່ ມັນມີຕົວຢ່າງໄວ້ແລ້ວ. ຕາພາມມັນຄົນເຖົ້າ ແລະໄດ້ແມ່ເດັກນ້ອຍ ໄດ້ແມ່ຜູ້ສາວ. ມັນຢາກໄປຕັກນ້ຳກໍມີເຮີມັນໄປ ເຮີມັນຢູ່ເຮືອນ. ມັນຢາກໄປຫຼິ້ນກໍມີເຮີມັນໄປ ເຮີມັນຢູ່ເຮືອນ. ເອົາ ໄປຫຼິ້ນເດ້ ຫ່ວງອີກ ໂອ້ຍ. ໂອ້ ຕາພາມຫັ້ນ ຄືເຂົາບໍ່ໄດ້ເຮັດໄດ້ ໄປລົງ. ມັນຢາກໄປຫຼິ້ນຢູ່ຫັ້ນຢູ່ນີ້ກໍມີເຮີມັນໄປ. ຂ້ອຍໄປນະ ຢູ່ຫັ້ນມີ ຂ້ອຍໄປເດີ. ແມ່ນແລ້ວ ເຈົ້າໄປຫຼິ້ນແຕ່ຊ່ຳນີ້ ຊ່ຳນີ້ລະ ສົງການເອງກໍຢູ່. ປວດຫົວ. ເນາະ ບຸນມີ. ບໍ່ໄດ້ໄປໃສ. ເອົາ ເທົ່ານັ້ນແຫຼະເນາະ ມື້ໜ້າຈຶ່ງຊິມາຫຼິ້ນນຳໃໝ່. ມີຂະໜົມເພິ່ນກໍຖ່າຍຄລິບນຳຢູ່ ພໍ່ແມ່ພີ່ນ້ອງເອີຍ. ຢ້ານວ່າສາວລອຍຊິຢາກກິນແຕ່ຂະໜົມບໍ່ວ່າຊັ້ນ. ຢາກກິນແລ້ວເອີຍ. ບໍ່ຢາກຖ່າຍຄລິບນຳເຂົາວ່າ FC ເພິ່ນເບິ່ງອອກໄດ໋ ເພິ່ນວ່າ ໂອ້ຍ ສາວລອຍບໍ່ຢາກຖ່າຍຄລິບນຳເຈົ້າດອກ ບາງໆ ເຈົ້າບໍ່ມີເຂົ້າຕົ້ມຂະໜົມ ບໍ່ມີຂອງຝາກຂອງຕ້ອນ ເພິ່ນວ່າ. ແມ່ນນະ ກະຢ່າແຫຼະ ແມ່ນຊິມີຄູ່ມື້ເນາະ ມີຄູ່ມື້ກະທຸກຕາຍແລ້ວ ຜູ້ມາຫາກັນ. ເຮົາມາຖ່າຍຄລິບເພິ່ນມື້ນີ້ກະຊິປະມານນີ້ແຫຼະທຸກຄົນເອີຍ. ຂອບໃຈ ຂອບພະຄຸນຫຼາຍໆເດີພີ່ນ້ອງເດີ. ຢູ່ດີມີແຮງເນາະ. ພຸ້ນລະ ຕອນທີ່ເຈົ້າໄປງົມປາ ພຸ້ນລະ ຈັ່ງຊິໄປເບິ່ງໃໝ່ ປາ ວ່າງົມອີ່ຫຼີບໍ່ລະຂີ້ໂຕະເນາະ. ເອົາ ລໍຕິດຕາມເບິ່ງສາວລອຍ ຂອບໃຈເດີ. ເນາະ ບຸນມີ ເອົາ ໄປ ບາຍບາຍ. ເຫັນຜົວຂ້ອຍໄປ ຂ້ອຍກໍໄປທີ່ ເຈົ້າກໍເຫັນຢູ່ ໄປຢູ່ເຮືອນເລີຍແຫຼະ. ເອົາ ໂອເຄ ເຈົ້ານີ້ຈອດເອົາໄວ້. ເອົາ ສະຫວັດດີຄ່ະ. ສະຫວັດດີຄ່ະ. ໄຫວ້ສວຍໆແຫຼະ FC ເພິ່ນເບິ່ງຢູ່. ໂອ້ຍ ສາວລອຍໄຫວ້ສວຍຊີ້ເນາະ ບຸນມີເນາະ. ສະຫວັດດີຄ່ະ. ບາຍບາຍ ບາຍບາຍ ບາຍບາຍດູຫາ ບາຍບາຍ ບາຍບາຍແບບຊີ້ ບາຍບາຍ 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 ບາຍບາຍ. ເຈົ້າເພິ່ນບາຍບາຍເດີ ບາຍບາຍ. ເອົາ ຈັ່ງນັ້ນກໍເວົ້າເປັນແລ້ວທຸກຄົນເດີ. ບາຍບາຍເດີ ບຸນມີ ພີ່ ບາຍບາຍ ບາຍບາຍ ແມ່ເອີຍ. ເພິ່ງແລ້ວບໍ່ ລາວບໍ່ໄດ້ມາ.